ຈຸ້ໆ ສຸດຍອດພີ່ນ້ອງ. ເຮັດຊັ້ນແຊບ ເຮັດລາບເຮັດກ້ອຍ ເຮັດລາບເນາະ. ສະບາຍດີຢ່າເອີຍ ມາພົບກັບຊ່ອງ H6688 ກັບລາຍການຫັດພາເບິ່ງ. ມື້ນີ້ພີ່ນ້ອງ ຊິພາໄປເບິ່ງເຂົາໄຫຼມອງຢູ່ແມ່ນ້ຳເຊຂະໝານ ຢູ່ບ້ານໄຊສີ ເມືອງໄຊເສດຖາ ແຂວງອັດຕະປື. ບັນຍາກາດ ຫຼືວ່າວິທີການໄຫຼມອງຂອງເຂົາເຈົ້າຈະເປັນແນວໃດ ຊິພາພີ່ນ້ອງໄປເບິ່ງນຳກັນ. ໄປ. ບັນຍາກາດຄົນລາວວ່າຊັ້ນ. ຕາຍ ເຂົາເອົາໂຕນ້ອຍ ເພິ່ນເອົາໂຕໃຫຍ່. ໂຕບັກໃຫຍ່ພີ່ນ້ອງ ໄດ້ໂຕໜຶ່ງ. ບໍ່ແມ່ນໄຫຼມອງໃຫຍ່ບໍ່ນີ້? ເອີ ໄຫຼມອງໃຫຍ່. ເຂົາໄຫຼມອງນ້ອຍ ເພິ່ນໄຫຼມອງໃຫຍ່ພີ່ນ້ອງ. ໂອ້ຍ ເອົາ ຈະໄດ້ ກະຕາຍ ກະຕາຍ ໃສ່ ໃສ່ ເອົາ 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 ຖ່າຍ ຖ່າຍ ຕາຍ ພີ່ນ້ອງເອີຍ. ມາພີ້ ມາພີ້ ຕາຍຈະໄດ້ບໍ່ ສຸດຍອດ ສຸດຍອດ. ໄປ ມາ ມາ ຍັບ ຍັບ ແຫ້ງປາໂຕ ມາ ໜ້າບັບມຶງ ນີ້ ເຈົ້າ ພີ່ນ້ອງບ້ານໃດເຈົ້າ? ພີ່ນ້ອງບ້ານຫົວທົ່ງ. ຫົວທົ່ງ ບໍ່ແມ່ນໄຊສີບໍ່? ບໍ່ ບໍ່ ບໍ່. ໂອ້ຍ ບ້ານພອກ ບ້ານອື່ນກໍມາແກ້ມໝູ່ນີ້ພີ່ນ້ອງເອີຍ. ຈະໄດ້ ໄຫຼມອງ ມອງຫຍັງນີ້? ມອງໂປະບໍ່? ມອງໂປະຫຼວງ 3 ເຊັນເຄິ່ງ. 3 ເຊັນເຄິ່ງ. ນີ້ ບາງທີ ຖ່າຍບາງທີ. ໂອ້ ເພິ່ນກໍມີຊ່ອງຄືກັນເດ້ພີ່ນ້ອງເອີຍ ພຸ້ນ. ໂອ້ ແຕ່ແກ່ຜູ້ເຖົ້າ ຜູ້ເຖົ້ານີ້ຂະໜາດເດ້ ຜູ້ເຖົ້າ. ຕາຍ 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 ໄດ້ຄູ່ຄົນເນາະ. ໂອ້ ໄດ້ບໍ່ຫຼາຍ ໄດ້ບໍ່ຫຼາຍ ເພິ່ນວ່າສ່ຳນີ້ວ່າບໍ່ຫຼາຍພີ່ນ້ອງ. ນີ້ ຖ່າຍເອົາຢູ່ມອງຕິ ມັນຈັ່ງ ສຸດຍອດພີ່ນ້ອງ. ມອງຕິ ນີ້ເພິ່ນລົງໄຫຼໝົດແລ້ວນີ້ ບໍ່ທັນໄດ້ຖືກ. ນີ້ບໍ່ເວົ້າຫຍັງກໍຄຶງຊື່ໆກໍໄດ້ລະ. ຮະ ໂອ້ ໄຫຼມອງພີ່ນ້ອງ ໄຫຼມອງ. ເອີ ຜູ້ນີ້ແຫຼະເພິ່ນເວົ້າຄັກກວ່າໝູ່ຫັ້ນ. ເປັນຈັ່ງໃດ ຄືເຮືອມາລຽນກັນຢູ່ນີ້ໝົດ ເປັນຄິວບໍ່ນີ້? ລໍຄິວ. ໂອ້ຍ ແມ່ນຜູ້ໃດເນາະ ມາຕຳແຮງແທ້ໆ ເກືອບປ່ອງຫຼຸດ. ເປັນຄິວເດີພີ່ນ້ອງເດີ ບໍ່ແມ່ນວ່າໃຜມາແລ້ວກໍຊິອອກໂລດໃດ ເພິ່ນມາແລ້ວເພິ່ນມີຄິວ ແຕ່ວ່າ ໂອ້ ບັນຍາກາດພີ່ນ້ອງເອີຍ ເປັນຕາມ່ວນບໍ່ພີ່ນ້ອງ? ໄດ້ບ້ອງຢາ ເຫັນບໍ່ ເປັນຕາມ່ວນບໍ່? ນີ້ກຳລັງຂຶ້ນມາພີ່ນ້ອງ. ຊິບໍ່ປານໃດກັນນະ ມັນມີແຕ່ປາສອຍງາມໆ. ມັນຢູ່ເຮືອມັນຈັ່ງຫຼາຍ. ໂອ້ ຖືກເດີພີ່ນ້ອງເອີຍ. ຈະມາໄລ່ກັບຂ້ອຍຄືບໍ່ຖືກແນວນີ້. ຈັບບ່ອນປາຖືກມອງຕິດຂຶ້ນໃສ່. ເອີ ຈັບຂຶ້ນເບິ່ງອັນນີ້ຍະເອີຍ. ໃຊ່ ໝົດແລ້ວເດ້ ໝົດແລ້ວບໍ່? ໂອ້ ຕົວຫຼາຍໆ ຈົ້າ ເບິ່ງແຕ່ເຮືອ. ໃສ່ເບິ່ງ ເບິ່ງ ເບິ່ງ ໂຕມັນຖືກຫັ້ນ ເອົາຂຶ້ນເບິ່ງ. ໝົດແລ້ວ. ເວລາສາງນີ້ຕ້ອງໄດ້ມີສາມຄົນເນາະ ສອງຄົນກໍໄດ້ບໍ່? ໄດ້. ນີ້ເດີເນາະ ດຽວໃສ່ເບິ່ງ. ໂອ້ ນີ້ ປາພີ່ນ້ອງ ສ່ຳນີ້ແຫຼະປາ ຄືປາສອຍພີ່ນ້ອງ. ນີ້ ໃໝ່ໆເລີຍ. ໂອ້ ໃຊ່ ໂອ້ ມາໄຫຼໝໍ້ ຕາຍຕິວຕົວຍະ ໄຫຼໝໍ້ ພໍກິນເຂົ້າກັບຊີ້ນ. ເອົ້າ ບໍ່ຢາກປາ ເມື່ອຍກິນປາ ເມື່ອຍກິນປາ. ເຊື່ອມາບ່າຍຄຳໃຫຍ່ແທ້ ມັກໃຫຍ່ເດ້ ເມື່ອຕັດຕໍ່ ກິນຈັ່ງຊີ້ນີ້ແຊບແມ່ນບໍ່? ໃສ່ແຮງ ຕັດຕໍ່ໃສ່ແຮງ ເຮັດແຮງອາລົມ ກິນແບບນີ້ແຊບພີ່ນ້ອງເອີຍ. ຈ້ຳປຶຢູ່ເດີ ເຈັບໄປແລ້ວ. ອັນນີ້ຄືວິຖີຊີວິດຄົນລາວເດີພີ່ນ້ອງ ແນວນີ້ແຫຼະເພິ່ນວ່າ ຄັນປາຂຶ້ນແລ້ວກໍມ່ວນໂລດ. ໄດ້ບໍ່? ອ້າວ 30 ປາຍໂຕ ນີ້ ນີ້ ມາໃໝ່ພີ່ນ້ອງ ກຳລັງມາດຽວນີ້. ກຳລັງມາ ມາແລ້ວນີ້. ໂອ້ ລົມກໍເຢັນໂວຍໆ ພີ່ນ້ອງເອີຍ. ເຈົ້າຈັກກະວ່າຕິ ຫາເຈົ້າ ເອົາຂ່າວຈັ່ງຊີ້ນີ້. ມາເດີພີ່ນ້ອງເອີຍ ບ້ານໄຊສີ ບ້ານໄຊສີ. ດຽວບໍ່ນີ້? ເອີ ແນ່ ຫຼາຍເນາະ. ພໍຫຼາຍຢູ່ດອກ ຄັນມັນຖືກຊິເລີຍ. ໂອ້ ສຳພາດແດ່ ຕາມຊື່ຕາມສຽງໄປແດ່ ເຮືອນຢູ່ໃສ? ມໍ່ຕະຫຼາດບໍ່ເຮືອນເພິ່ນ? ເຮືອນໃກ້ເຊ ເຮືອນໃກ້ເຊ. ນີ້ພີ່ນ້ອງ ເອີ ຈັງຫວະນີ້ຄັບ ເສື້ອໄຫຼ ກອງ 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 ໃຊ່ທາງນັ້ນເດ້. ແກ່ເດ້ ມັນເກັບໄວ້ໃສ? ຍາມເຂົາໄລ່ມອງລົງມາ ສົງສານເຫັນໝົດເລີຍບັດນີ້. ປຸບປາເລີຍ ເກັບບໍ່ທັນ. ເອົາ ໂງ່ຂຶ້ນ ໂງ່ຂຶ້ນ ອອກນີ້ ອອກນີ້ ໝູ່ເຈົ້າ. ສຸດຍອດເລີຍ. ຕົວນັ້ນເດ ຂອງໃຜຕົວນັ້ນ? ຕົວນັ້ນຂອງເຂົາ. ຂອງເຂົາ ເຂົາຍອກຂຶ້ນ ເບິ່ງ ຂຶ້ນ ເອົາຂຶ້ນເບິ່ງ ຂຶ້ນເບິ່ງແດ່. ວາງ ດຽວກໍປາກຕອບເພິ່ນເລີຍຕິ. ໂອ້ ບໍ່ແມ່ນຂອງຂ້ອຍ ຄືມີຕົວໃຫຍ່ນີ້ນະ. ເຈົ້າກໍ ນີ້ ຕົວນີ້ 7 ເຊັນ. ໂອ້ ມອງໃຫຍ່ພີ່ນ້ອງ ມອງໃຫຍ່ 7 ເຊັນ 7 ເຊັນ 7 ເຊັນ. ເອີ 7 ເຊັນກໍມີ ກໍລອຍຖືກຄືກັນ ເນາະ. ບາງເທື່ອເຂົາໄລ່ແຕ່ມອງໂປ້. ເອີ ເຂົາບໍ່ທັນໄລ່ມອງໃຫຍ່ ມັນບໍ່ທັນມີປາໃຫຍ່ມາ. ມັນເລີ່ມແລ້ວນີ້. ມັນເລີ່ມ ປາມັນເລີ່ມຂຶ້ນ. ໄດ້ຍິນເຂົາວ່າ ເອີຍ ປາໃຫຍ່ຈະບົດ. ມາເດີພີ່ນ້ອງ ແດດກໍບໍ່ແດດ ເພິ່ນວ່າບົດອີກ. ໂອ້ ຈັກວ່າ ຄັນຍັງຖືກຈັ່ງຊີ້ນີ້ ຄືຊິໄລ່ຕະຫຼອດເລີຍເນາະ. ໂອ້ຍ ໄລ່ຮອດຄ່ຳ ໄລ່ຮອດຄ່ຳພຸ້ນ ບໍ່ຂຶ້ນງ່າຍ. ກາງຄືນກໍໄຕ່ໂຄມໃສ່ໂລດບໍ່? ໄຕ່ໂຄມໃສ່ເລີຍ. ມອງມາເນາະ ຄົນລາວພີ່ນ້ອງ ການດຳລົງຊີວິດລຽບແມ່ນ້ຳ. ຄັນວ່າຍາມປາຖືກກໍຊິພາກັນລົງມາຈັ່ງຊີ້ແຫຼະພີ່ນ້ອງ. ມັນບໍ່ຈະໄປຊື້ມາສະຕັອກ ໃສ່ລະ 10 ພັນ. ໂອ້ຍ ໂອນມາແລ້ວພີ່ນ້ອງ ພຸ້ນ ພຸ້ນ. ເບິ່ງ ເບິ່ງ ລົງມາໃໝ່ພີ່ນ້ອງ. ໂອ້ ໄດ້ຄູ່ຄົນ ຫຼາຍໆ ຫຼາຍໆ ມາໃໝ່. ໂອ້ ບໍ່ຄືດອກ ໃຫ້ເບິ່ງ ເບິ່ງອ້າຍໃຫຍ່ເພິ່ນພີ່ນ້ອງ. ນີ້ ໂອ້ ໃສ່ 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 ໄດ້ບໍ່ ໄດ້ບໍ່? ໂອ້ຍ 10 ປາຍໂຕ. ມາໃໝ່ພີ່ນ້ອງ ມາໃໝ່ຕອນນີ້. ກຳລັງລົງບໍ່ນີ້? ກຳລັງ ກຳລັງລອງໜຶ່ງພີ່ນ້ອງ. ບ້ານໄຊສີຕິນີ້ອ້າຍ? ແມ່ນແລ້ວ. ຫຼືວ່າຄົນບ້ານອື່ນມາບ້ານເຮົາຊັ້ນເນາະ. ບ້ານນີ້ ບ້ານໄຊສີເດີພີ່ນ້ອງເດີ ບ້ານໄຊສີ. ຊິຈີ່ ຫຼືວ່າຊິປີ້ງກິນຢູ່ກັບນີ້ເດີພີ່ນ້ອງ. ອ້າຍເພິ່ນວ່າປີ້ງກິນຢູ່ກັບນີ້ເລີຍນະ. ຝົນຕົກ ເຫັນວ່າປຽກເບິດທີບ ຂ້ອຍດັງບໍ່ລຸກກໍເລີຍວ່າບາດຫາ. ໂອ້ຍ ນ້ຳບ້າເລີຍ. 10 ເທື່ອແລ້ວຈັບບັດດຽວ ຍັງເຈີນ້ຳຢູ່ເດ້ ຍັງຈັບອີກ. ແກະມາ ບໍ່ແມ່ນແນວ ແມ່ນຖ່ານ ຄະແນນແມ່ນຖ່ານ ເອົາແກະມາ. ໂອ້ຍ ຄັກເດ້ ແກະເອົາໄປລະ. ດັງໄຟພີ່ນ້ອງ ຊິປີ້ງກິນຢູ່ກັບນີ້ເລີຍ. ຂະໜາດດັງໄຟຍັງຖ່າຍຮູບເນາະ. ອັນນີ້ປີ້ງແບບຄົນງາມຖ່າຍເລີຍ ຄົນບໍ່ງາມບໍ່ຖ່າຍຈັກທີ. ຈະແມ່ນວ່າຊິລຸກຢູ່ບໍ່ວະ? ເຫຼືອແລ້ວ. ຫ້າມ ຫ້າມ ຫ້າມ. ໜັກບໍ່ໜັກ ສັ່ງກັນ ຫ້າມຜູ້ດຽວ ມັນທຳໄດ້ບໍ່? ຖ້າບໍ່ມີຂ້ອຍມັນກໍບໍ່ຂຶ້ນອີກ. ແມ່ນຄວາມມັນ. ຕີນມັນກໍໄຟເນາະ ຕີນມັນຈະຂອບ ເອົາກະແຕະມາໃສ່ນຳ ເອົາກະແຕະ ນີ້ສັ່ງໄປເອົາດິນມາໃສ່ ຂີ້ດິນ ຂີ້ດິນມາໃສ່ນີ້ສັ່ງ ຮະ ບ່ອນນັ່ງກິນກໍມາໃສ່ ໄປແກ່ມາ ແນວສາດເປື້ອນ ສາດມັນເປື້ອນ ໃສ່. ຢາກບໍ່ຢາກກໍມັນຕ້ອງມີ ໂອ້ ສຸກແລ້ວແຫຼະ ໄດ້ສຸກແລ້ວ ເຂົາມັນຈີ່ ສຸກກວ່ານັ້ນ ໂອ້ຍ ຢຽບໄດ້ ຈຶ່ງມັກໄດ້ ຈຶ່ງຊິສຸກປານນັ້ນ. ໃຊ່ ເຂົາຊິຢ້ານນຳເຈົ້າບໍ່ ສົມມຸດວ່າຕ່າງປະເທດເຫັນຫັ້ນ ຮະ ປີ້ງນີ້ນັ້ນ ຕ່າງປະເທດເຫັນຊິບໍ່ຢ້ານນຳເຈົ້າບໍ່? ຢ້ານແລ້ວ. ຈັ່ງວ່າເສຍເຂົ້າປ່າ ແຕ່ວ່າກົກໄມ້ມັນຖືກລົງຄວາມໝົກ ມົນກັນນີ້ລະວ່າ ມົນກັນນີ້ ຂ້ອຍບໍ່ວ່າ ເຂົາວ່າເສຍຄືໝູ່ປ່າ ໂອ້ ຊິນັ່ງຢູ່ໃນດົງ. ແຈ່ວ ອີ່ມເຕີບບໍ່ໄດ້ ບໍ່ຫວັນ ຍັງບໍ່ແຈ່ວເຈົ້າ. ເອົ້າ ໃຜມີແຈ່ວແທ້ນີ້ ຄົນເບິ່ງກະຕາແຕ່ລະກະຕາມີແຈ່ວຂອງຄົນກັນ. ນີ້ເຂົາກິນໃຫ້ນະ ໝົດເລີຍ ໂອ້ຍ ນີ້ໄດ້ແຊບ ກິນເລີຍເດ້ ແຈ່ວໝົດແລ້ວ ຂ້ອຍຄຸຍ ເບິດປີ ປີນີ້ຫາກຳລັງເລີຍເນາະ ຫາກຳລັງເດີ ປາສອຍເດີ ຂ້ອຍຖາມມາໄດ້ 80 8000 ມັນບໍ່ໄດ້ໂລ 80 8000 ອາຍ ປາ ໂອ້ ປາກຸມໄວ້ບໍ່ ເພາະວ່າຂ້ອຍຊິອົດເອົາ ຫາຊິໄດ້ກິນດອກ ກິນປາ. ກິນແບບນີ້ໄດ້ບັນຍາກາດພີ່ນ້ອງ. ແມ່ນມັນໝົດນ້ຳມັນບໍ່ ຢາກໃຫ້ໝູ່ແກ່ ມາເອົາໄວ້ມື້ດຽວເບິດມື້ເດີ ເດີ ຄືແລ່ນໃກ້ຫົວໝູ່ໄປເລີຍ ໄດ້ສີ່ໂຕ ໄລ່ ໄລ່ວ່າ ລຳມັກ ປ່ອຍໂລດ ມັນຍາວ ປ່ອຍໂລດຕິ ໝໍ້ຍາວບໍ່ຍາວ. ພໍແລ້ວ ພໍແລ້ວ ຂ້ອຍຈຸດກິນໄປທ່ຽວ ມອງກໍເຮືອ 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 ອັນລະ ອັນລະ ບ່ອນມື ອັນລະ ປາໂລດ. ບໍ່ນັ້ນລະມັນຊິຖືກປະກວດຫັ້ນ. ເຂົ້າມາເວີຍ ເຂົ້າມາ ເຂົ້າມາ. ອອກກ່ອນປະຕູອຸ່ນນີ້ຄິວເຮົານີ້. ເຫັນບໍ່ແກ່ມອງຢູ່ນີ້ ຖາມຈົນບໍ່ປາກ ມັນກໍຊອກ ແຕ່ວ່າມັນນີ້ບໍ່ 4 ເຊັນ 4 ເຊັນ. ນີ້ເດີພີ່ນ້ອງ ເອົາເມືອໂລດ. ເຫັນບໍ່ ເສື້ອເພິ່ນຍັງບອກແລ້ວວ່າບ້ານໄຊສີພີ່ນ້ອງ. ເອົາເມືອໂລດ 4 ເຊັນ. ບັດມັນເຊົາຖື ເຊົາ ອັນແນມເບິ່ງແດ່ ແນມເບິ່ງກ້ອງ ແນມເບິ່ງກ້ອງແດ່ ຍິ້ມແດ່. ຕຽມໜ້າຈໍເລີຍນະ. ແຕ່ເພິ່ນອອກຊ່ອງລາວເລີຍຮະ. ຊ່ອງລາວ. ໂອ້ຍ ມັນຊິໄປຢູ່ໂທລະສັບພຸ້ນແຫຼະ. ອອກຜູ້ໃດຫັ້ນ ທຳກິນກິນເຫຼົ້າ ມັນຊິໄປຢູ່ຢູທູບໂທລະສັບພຸ້ນແລ້ວ ເຫັນເລີຍ ກິນຕີນຄວາຍກໍພໍ ກິນສັງກໍພໍ. ມອງຊ່າງມັນຖືກ ຈ້ອງເຈົ້ານາເວົ້າຄັກ. ຮະ? ມອງໃດມັນຖືກເດ້ນີ້. ມອງໂປຫຼວງ 3 ເຊັນເຄິ່ງ ແລ້ວກໍມອງ 4 ເຊັນ ຖືກປາສອຍ ປາໂມ ທຸກຊະນິດປາ. ມອງໃຫຍ່ກວ່ານັ້ນເດ້ ບໍ່ໄດ້ບໍ່? ບໍ່ມີ ບໍ່ມີ ບໍ່ຖືກ. ໂອ້ 7 ເຊັນບໍ່ໄດ້ບໍ່ລອງ? 7 ເຊັນແລ້ວລອງລະບາດ. ບໍ່ນາ ແຕ່ລະມື້ນີ້ຄົນກໍຫຼາຍແບບນີ້ບໍ່ ຫຼືວ່າມັນຂຶ້ນເປັນບາງມື້? ໂອ້ຍ ກໍມີແບບນີ້ແລ້ວ ຍິງຕາມຖືກ. ວ່ານີ້ບໍ່ມີ ໄດ້ແລ້ວຫັ້ນ ໄປນຳເພິ່ນ ໄປໄວ້ ຂີ່ເຮືອໄປນຳເພິ່ນ. ຕົວໃດເຮືອໃຫຍ່ຊິໄປນຳນີ້ ຂໍຖ່າຍນຳແດ່ເດີ ບັດຜູ້ໃດມີເຮືອ. ຫັ້ນ ຂີ່ນຳພໍ່ໃຫຍ່ນັ້ນຫັ້ນ ຖ່າຍເລີຍ. ໃຫ້ເພິ່ນພາຍເລາະ. ເອົາຂຶ້ນໂລດ ເອົາຂຶ້ນໂລດ. ໂຕຮ່າງນ້ອຍເອົາຂຶ້ນເລີຍຕິ ໂຕ 7 ເຊັນຫັ້ນ ໂຕເບົາໆຫັ້ນ ເອົາຂຶ້ນເລີຍໂລດ. ໄປ ເອົາຕິວ່າ ບໍ່ເບິດກໍຂຶ້ນຊະ. ອອກໂລດ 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 ອອກໂລດ. ມັນລຽນມັນລາວ ມັນກໍໄປປະຄືກັນ. ເອົາຄັກໆ. ເອົາ ເຫັນແລ້ວ ອັນນີ້ ເຫັນແລ້ວ. ໂອ້ ຕາຍ ຕົກໂລດຕິ. ເດີພີ່ນ້ອງ ວິທີເພິ່ນໄຫຼ ບາດໄປຫົວລົມມັນປອມເວໄປຢູ່ກາງໆພຸ້ນເບິດ. ກະດີລະມັນບໍ່ຮູ້ ມອງບໍ່ຮູ້ ມັນວຽດ. ເຫຼັ້ມນີ້ນະໂຍບາຍເດ້ ເຫຼັ້ມນີ້ນະໂຍບາຍເດ້ ນະໂຍບາຍ. ຖ້າເຈົ້າໄດ້ຫຼາຍກໍແບ່ງກັນກິນ ເພິ່ນໄດ້ຫຍັງປ້າກໍແບ່ງສ່ຽວ. ໄປອີກຕິ ໄປອີກຕິ ໄປບໍ່ໄດ້ກູ. ໂອ້ ເນາະ ໄປຂຶ້ນເຮືອ ຂຶ້ນເຮືອ. ສຸດຍອດ ຫຼາຍເຕີບພີ່ນ້ອງ. ພີ່ນ້ອງເພິ່ນເບິ່ງແດ່ວ່າໄດ້ ແງ່ລູກໃສ່ຫູມັນ. ຈູ້ໆ ສຸດຍອດພີ່ນ້ອງ. ເປັນຊັ້ນແຊບ ເປັນລາບເປັນກ້ອຍ ລາບເນາະ. ຫຼາຍພີ່ນ້ອງ ຫຼາຍ ກຳລັງຂຶ້ນ ພຸ້ນ ກຳລັງຂຶ້ນ.